ມື້ນີ້ຈະມາແນະນຳວິທີການແບັກອັບຂໍ້ມູນ ຫຼັງຈາກການກວດບົດແລ້ວ ໄດ້ແຕ່ລະວັນແລ້ວ ເຮົາຈະມາແບັກອັບຂໍ້ມູນໄວ້. ກ່ອນອື່ນເຮົາຕ້ອງໄດ້ສະຕັອບເຊີວິດຂອງໂປຣແກຣມສາກ່ອນ ໂດຍສະເພາະໂປຣແກຣມ Microsoft SQL Server ໃຫ້ເຮົາກົດ Control Alternate ແລະກະ Delete ຢູ່ຄີບອດ. ຈາກນັ້ນເລືອກ Task Manager ກົດປຸ່ມ Service ເລື່ອນມາຊອກຫາ MS Service ໂຕນີ້ເນາະ. ຈາກນັ້ນຄລິກຂວາ ເລືອກ Stop ເພື່ອຢຸດການເຮັດວຽກຂອງໂປຣແກຣມຢູ່ເບື້ອງຫຼັງ. ຈາກນັ້ນເຮົາກະໄປເອົາ Copy ເອົາຖານຂໍ້ມູນ. ຖານຂໍ້ມູນຂອງ SQL Server ຈະຢູ່ໃນກ່ອງ Program File Microsoft SQL Server ແລ້ວກະເລືອກ Microsoft SQL Server ຕົວທີສາມນີ້ເນາະ MSSQL. ໃຫ້ເຮົາ Copy ໂຕ Data ເນາະ ເປີດເຂົ້າມາມັນຈະຟ້ອງທຳອິດ ມັນຈະຟ້ອງໃຫ້ເຮົາຄລິກໂອເຄ. ໂຕນີ້ກໍຈະເປັນບ່ອນເກັບຂອງຂໍ້ມູນທັງໝົດທີ່ເຮົາໄດ້ມີການສະແກນຮູບເຂົ້າມາ ມີຂໍ້ມູນຕ່າງໆ ເພື່ອເອົາໄປແບັກອັບເນາະ ໂຕນີ້ເນາະ. ຖ້າວ່າເຮົາບໍ່ປິດເຊີວິດ ຈະບໍ່ສາມາດເຂົ້າມາ Copy ເອົາຂໍ້ມູນໂຕນີ້ໄດ້. ເຮົາກໍສາມາດ Copy ແລ້ວຍ້າຍໄປບ່ອນທີ່ເຮົາຕ້ອງການ. ຕົວຢ່າງວ່າເຮົາຢາກເອົາມາ Copy ໄວ້ USB ບໍ ຫຼືວ່າອີ່ຫຍັງຕ່າງໆ device ຕ່າງໆ ທີ່ເຮົາມີເນາະ. ຄືຕົວຢ່າງຂ້າພະເຈົ້າ Copy ມາໄວ້ນີ້ແລ້ວ ແລ້ວເຮົາກໍສາມາດມາຕັ້ງໂຟນເດີ ຕັ້ງເປັນມື້ກໍໄດ້ ຕັ້ງເປັນວັນທີທີ່ເຮົາຕ້ອງການເນາະ. ຫຼັງຈາກນັ້ນກໍເກັບໄວ້ ເພື່ອໄວ້ເອົາ ເວລາມີບັນຫາສາມາດ Restore ຄືນມານີ້ໄດ້. ອັນນີ້ບ່ອນທີສອງ ທີ່ເຮົາຈະກັອບແມ່ນຢູ່ບ່ອນແບັກອັບນີ້. ແບັກອັບນີ້ແມ່ນໂຕທີ່ວ່າເຮົາແບັກອັບຢູ່ໂປຣແກຣມ ເບື້ອງໂປຣແກຣມພຸ້ນ. ໂຕອັນນີ້ກໍຕ້ອງໄດ້ເອົາໄປນຳຄືກັນເນາະ ເອົາໄປຄຽງຄູ່ກັນທັງສອງສາມໄຟລ໌ນີ້ ເອົາໄປນຳກັນ. ມາຮອດນີ້ ການ Copy ເອົາຖານຂໍ້ມູນອອກ ເພື່ອແບັກອັບໄວ້ກໍຖືວ່າສຳເລັດເນາະ. ບັດນີ້ການໃຊ້ງານຂອງໂປຣແກຣມກໍຢ່າລືມໄປເປີດເຊີວິດມັນ. ຖ້າວ່າບໍ່ເປີດ ບັນດາໂປຣແກຣມທີ່ເຮົາໃຊ້ງານ SQL Server ມັນຈະບໍ່ເຮັດວຽກເນາະ. ຕ້ອງໄດ້ໄປເປີດມັນຄືນ ຈຶ່ງສາມາດເຂົ້າມາໃນໂປຣແກຣມນີ້ໄດ້ ຫຼືເລືອກໂປຣແກຣມກວດຈັກຂອງພວກເຮົານີ້ໄດ້. ຖ້າວ່າບໍ່ເປີດໂຕນີ້ ຈະບໍ່ສາມາດເຂົ້າມາເມນູຕ່າງໆພວກນີ້ໄດ້.